ງານລະບົບປະປາ ແລະ ສຸຂາພິບານເນາະ, ງານເດີນທໍ່ ຕໍ່ທໍ່ຕາມຕຶກຕາມອາຄານ ຕາມຄອນໂດ ຄອນໂດຫັ້ນແຫຼະທຸກຄົນເອີຍ. ແລະກໍມີເລື່ອງໜຶ່ງອີກເນາະ ທີ່ຊ່າງໜຸ່ມຢາກມາເວົ້າ ຢາກມາບອກເປັນອຸທາຫອນເດີທຸກຄົນເອີຍ. ຄັນເຮົາມີເງິນມີຄຳແລ້ວ ຢ່າໄປເວົ້າຫັ້ນໄປເວົ້ານີ້ກໍໄດ້ຄືກັນເນາະ. ຄັນເຮົາແບບວ່າເຮົາບໍ່ເວົ້າ ເຮົາບໍ່ເລົ່າຫຍັງ ເຂົາກໍບໍ່ຮູ້ຈັກດອກເນາະ. ແຕ່ວ່າມີຊ່າງໄຟຜູ້ໜຶ່ງລາວມາບອກຂ້ອຍເນາະ ຕອນຂ້ອຍເຂົ້າມາເຮັດວຽກເຮັດງານໃໝ່ໆເນາະ, ລາວວ່າຢູ່ນີ້ລາວໄດ້ເງິນຫັ້ນ ວິກໜຶ່ງຕົກ 4 ຫາ 5 ໝື່ນບາດເນາະ ລາວວ່າເນາະ. ບາດຫຼັງໆມາເງິນລາວບໍ່ດີບາດນີ້ ສ່ວນວ່າເງິນ ລາວມາຖາມຂ້ອຍວ່າເງິນໂຕເດຈັ່ງໃດ, ຂ້ອຍເລີຍວ່າດີ ຂ້ອຍໄດ້ມາ ຫຼັງໆມານີ້ຂ້ອຍໄດ້ຢູ່ປະມານວິກລະ 4 ຫາ 5 ໝື່ນບາດຄືກັນ ຂ້ອຍວ່າ. ແລະຫຼັງໆຈາກຫັ້ນມາແລ້ວ ຂ້ອຍໄປເວົ້າໄປຫຍັງ ລາວກໍບໍ່ປາກນຳຂ້ອຍທຸກຄົນ ຫຼືວ່າມັນເປັນຈັ່ງໃດ ຂ້ອຍກໍບໍ່ຮູ້ຈັກເນາະ ອັນນີ້ເນາະ, ຕົ້ນປາຍສາເຫດມັນເປັນຈັ່ງໃດ ຂ້ອຍກໍບໍ່ຮູ້ເນາະ. ແຕ່ຄວາມຄິດຂອງຂ້ອຍເນາະ ຂ້ອຍຄິດເລີຍວ່າອັນນັ້ນ ເຖິງເຮົາຊິໄດ້ ເຖິງເຮົາຊິດີ ກໍຢ່າໄປປ່າວປະກາດໃຫ້ຄົນອື່ນເຂົາຮູ້ເນາະ.